ຕົ້ນເງາະໂຕນີ້ເຮົາຕັດຍອດໄປໄດ້ໄລຍະໜຶ່ງແລ້ວ ຕອນນີ້ກໍປົ່ງຍອດສວຍງາມເນາະ ແລ້ວກໍມີຫຼາຍຍອດເລີຍທຸກຄົນ. ນີ້ກໍເປັນອີກຕົ້ນໜຶ່ງທີ່ວ່າເຮົາຕັດຍອດໄປເນາະ ກໍຄືຕອນນີ້ແຕກຍອດ ແລ້ວກໍປົ່ງຍອດສວຍງາມເລີຍເນາະທຸກຄົນເນາະ ມີຫຼາຍຍອດ. ສະບາຍດີພີ່ໆນ້າໆໝົດທຸກຄົນເນາະ ມື້ນີ້ເຮົາຊິພາພີ່ໆນ້າໆໄປເບິ່ງວ່າຕົ້ນເງາະທີ່ເຮົາຕັດຍອດ ຫຼືວ່າຕັດແຕ່ງກິ່ງໃນຊຸດກ່ອນຫັ້ນ ມັນແຕກຍອດແລ້ວບໍ່ ຫຼືວ່າແຕກຍອດດີບໍ່ເນາະທຸກຄົນເນາະ. ເຮົາຊິພາໄປເບິ່ງ ກໍຄືເຮົາຕັດໄວ້ດົນເຕີບແລ້ວເນາະ ຖືວ່າໄດ້ໄລຍະໜຶ່ງແລ້ວ ແຕ່ກະມື້ນີ້ໄດ້ອອກມາຫົດສວນ ກໍເລີຍວ່າຊິມາເລາະເບິ່ງເນາະ ວ່າມັນຊິແຕກຍອດງາມຫຼືບໍ່ງາມເນາະ. ກໍຄືຕົ້ນໂຕນີ້ເລີຍເນາະ ຕົ້ນໂຕນີ້ ກໍຖືວ່າແຕກຍອດງາມສົມຄວນເລີຍເນາະ ຖືວ່າໃຊ້ໄດ້ຢູ່ ກໍຖືວ່າແຕກຍອດແຕກງ່າດີຢູ່ທຸກຄົນ. ຍາມແລ້ງມັນອາດຊິປົ່ງຍອດບໍ່ໄວ ແລ້ວກໍປົ່ງຍອດບໍ່ດີກໍທໍ່ຍາມຝົນເນາະທຸກຄົນ ເພາະວ່າເຮົາຫົດນ້ຳບໍ່ໄດ້ ໃນສວນເຮົາກໍບໍ່ທັນມີລະບົບນ້ຳຫຍັງເລີຍ. ເຮົາມາຫົດມີແຕ່ສັບດາລະຄັ້ງເນາະ ຫຼືວ່າອາທິດລະຄັ້ງ ເພາະວ່າເຮົາຕ້ອງໄດ້ແບ່ງເວລາ ລົກເຜືອກລົກມັນນຳ ແລ້ວກໍຫົດສວນນຳທຸກຄົນ. ແຕ່ກໍຖືວ່າປົ່ງຍອດດີຢູ່ທຸກຄົນ ຖືວ່າປົ່ງຍອດແລ້ວກໍແຕກຍອດໄດ້ດີຢູ່ທຸກຄົນ. ຫຼັງຈາກນັ້ນແລ້ວເຮົາຊິມາເລືອກເອົາວ່າ ງ່າໂຕໃດມັນສົມບູນ ຫຼືວ່າກິ່ງໂຕໃດມັນສົມບູນ ເຮົາກໍຊິຕັດອອກເນາະ ຕັດອອກ ຫຼືວ່າຕອນອອກກໍໄດ້ທຸກຄົນ. ແລ້ວເຮົາຊິຈົ່ງໄວ້ແຕ່ງ່າໂຕມັນໃຫຍ່ ແລ້ວກໍສົມບູນເນາະ ເພື່ອວ່າໃຫ້ມັນເປັນຊົງພູມສວຍງາມ. ໜ້າດິນກໍຊິແຫ້ງແລ້ງປະມານນີ້ເລີຍທຸກຄົນ ເພາະວ່າເຮົາຍັງບໍ່ທັນມີລະບົບນ້ຳຫົດເນາະ. ເຮົາມາຫົດສັບດາລະຄັ້ງ ຫຼືວ່າອາທິດລະຄັ້ງ ເພາະວ່າເຮົາກໍໄດ້ລົກເຜືອກລົກມັນ ແລ້ວກໍແບ່ງເວລາມາຫົດເອົາເນາະທຸກຄົນເນາະ. ຕົ້ນເງາະແຕ່ລະຕົ້ນກຳລັງແຕກຍອດຂຽວງາມເລີຍທຸກຄົນ. ຊ່ວງນີ້ເປັນຊ່ວງເດືອນກຸມພາ ຫຼືວ່າເດືອນກຸມພາພັນເນາະ ກໍຊິເຫັນຕົ້ນເງາະແຕ່ລະຕົ້ນຖອກຍອດ ແລ້ວກໍແຕກຍອດສວຍງາມຂຽວເລີຍທຸກຄົນ. ເງາະທີ່ເຮົາປູກຈະເປັນເງາະໂຮງຮຽນທຸກຄົນ ເງາະພັນໂຮງຮຽນ ແຕ່ກໍບໍ່ຮູ້ວ່າເປັນພັນໂຮງຮຽນແທ້ບໍ່ ເພາະວ່າເຮົາກໍສັ່ງຊື້ເຂົາມາເນາະ ບໍ່ຮູ້ວ່າມັນເປັນພັນໂຮງຮຽນແທ້ບໍ່ ຫຼືວ່າເປັນພັນອື່ນ. ຖ້າວ່າທຸກຄົນຮູ້ຈັກ ຫຼືວ່າຮູ້ວ່າມັນເປັນພັນຫຍັງ ກໍສາມາດຄອມເມັນບອກແດ່ເດີ ເພາະວ່າເຮົາກໍບໍ່ຮູ້ວ່າທາງຮ້ານເຂົາຈັດສົ່ງໃຫ້ເປັນພັນໂຮງຮຽນບໍ່ ຫຼືວ່າເປັນພັນແນວອື່ນ. ເພາະວ່າຕອນເຮົາສັ່ງຊື້ເນາະ ເຮົາກໍສັ່ງຊື້ໄປເປັນເງາະພັນໂຮງຮຽນ ແຕ່ທີ່ເຂົາຈັດສົ່ງໃຫ້ກໍບໍ່ຮູ້ວ່າເປັນພັນຫຍັງທຸກຄົນ. ເຮົາກໍບໍ່ທັນມີຄວາມຮູ້ກ່ຽວກັບເງາະຫຼາຍປານໃດເນາະທຸກຄົນເນາະ ເຮົາກຳລັງສຶກສາ ແລ້ວກໍເຮັດໄປນຳ ລົງມືເຮັດໄປນຳ ແລ້ວກໍສຶກສາໄປນຳ. ຕັດແຕ່ງກິ່ງເງາະຊ່ວງໜ້າແລ້ງ ຫຼືວ່າຊ່ວງຍາມແລ້ງກໍປົ່ງຍອດດີຢູ່ທຸກຄົນ ແລ້ວກໍແຕກຍອດດີຢູ່ທຸກຄົນ. ແຕ່ເຮົາຄິດວ່າມັນຄືຊິບໍ່ສູ້ຊ່ວງໜ້າຝົນເນາະທຸກຄົນເນາະ ເພາະວ່າຊ່ວງໜ້າແລ້ງດິນມັນແຫ້ງແລ້ງເນາະ ເຮົາຫົດນ້ຳມັນບໍ່ໄດ້ ຫົດນ້ຳບໍ່ພໍທຸກຄົນ. ແຕ່ກໍບໍ່ເປັນຫຍັງທຸກຄົນ ເຫັນຕົ້ນເງາະແຕກຍອດໄດ້ສ່ຳນີ້ ເຮົາກໍດີໃຈແລ້ວເນາະ ເພາະວ່າເຮົາກຳລັງເລີ່ມລົງມືເຮັດ ແລ້ວກໍເລີ່ມລົງມືປູກທຸກຄົນ. ເຮົາກໍບໍ່ຄ່ອຍມີຄວາມຮູ້ຫຼາຍປານໃດ ແຕ່ກໍຄ່ອຍສຶກສາໄປເທື່ອລະໜ້ອຍທຸກຄົນ. ຕັດແຕ່ງກິ່ງຕົ້ນເງາະຍາມແລ້ງ ຕົ້ນເງາະຊິປົ່ງຍອດດີຢູ່ບໍ່? ທຸກຄົນເບິ່ງຄລິບນີ້ໄດ້ເລີຍເນາະ. ຕົ້ນເງາະໂຕນີ້ເຮົາຕັດຍອດໄປໄດ້ໄລຍະໜຶ່ງແລ້ວ ຕອນນີ້ກໍປົ່ງຍອດສວຍງາມເນາະ ແລ້ວກໍມີຫຼາຍຍອດເລີຍທຸກຄົນ. ໜຶ່ງ ສອງ ສາມ ສີ່ ແລ້ວກໍທາງລຸ່ມກໍຊິມີເນາະທຸກຄົນເນາະ. ກໍຖືວ່າແຕກຍອດໄດ້ດີເນາະທຸກຄົນເນາະ. ສາເຫດທີ່ເຮົາຕັດຍອດ ຫຼືວ່າຕັດແຕ່ງກິ່ງມັນແຕ່ຍັງນ້ອຍໆເນາະ ກໍຄືບໍ່ຢາກໃຫ້ມັນສູງ ຢາກໃຫ້ມັນເປັນຊົງພູມສວຍງາມເນາະທຸກຄົນ. ຖ້າວ່າເຮົາບໍ່ຕັດຍອດ ຫຼືວ່າບໍ່ຕັດແຕ່ງກິ່ງ ມັນຊິເຮັດໃຫ້ມັນສູງຂຶ້ນເລີຍ ແລ້ວກໍບໍ່ມີງ່າ ບໍ່ມີກິ່ງຫຼາຍເນາະທຸກຄົນເນາະ ແລ້ວກໍບໍ່ມີຊົງພູມສວຍງາມ. ເຮົາກໍເລີຍຕັດຍອດມັນອອກ ເພື່ອວ່າໃຫ້ມັນແຕກຍອດໃໝ່ເນາະ. ກໍຄືຕົ້ນນີ້ເລີຍ ມັນຈະແຕກມາໜຶ່ງຍອດ ສອງຍອດ ແລ້ວກໍສາມຍອດເນາະ ແລ້ວກໍສີ່ຍອດເທິງໂຕຢູ່ລຸ່ມ. ນີ້ກໍເປັນອີກຕົ້ນໜຶ່ງທີ່ວ່າເຮົາຕັດຍອດໄປເນາະ ກໍຄືຕອນນີ້ແຕກຍອດ ແລ້ວກໍປົ່ງຍອດສວຍງາມເລີຍເນາະທຸກຄົນເນາະ ມີຫຼາຍຍອດ. ເຮົາຊິປະໃຫ້ມັນໃຫຍ່ ແລ້ວກໍຫຼັງຈາກນັ້ນແຫຼະ ເຮົາຊິມາເລືອກເອົາຍອດໂຕໃດທີ່ມັນສົມບູນເນາະທຸກຄົນ ແລ້ວກໍເລືອກຈົ່ງໄວ້ງ່າທີ່ມັນສົມບູນ ເຮົາກໍຊິຈົ່ງໄວ້ເປັນຍອດຫຼັກເລີຍ. ມັນກໍຊິໄດ້ຫຼາຍຍອດແບບນີ້ເລີຍທຸກຄົນ. ສ່ວນຕົ້ນນີ້ແມ່ນເຮົາຕັດຍອດກ່ອນໝູ່ກ່ອນກອງເລີຍເນາະທຸກຄົນເນາະ ຄືເຮົາລອງທົດລອງຕັດເບິ່ງວ່າມັນຊິແຕກຍອດບໍ່ ຫຼືວ່າມັນຊິປົ່ງຍອດບໍ່. ເຮົາກໍເລີຍລອງຕັດເບິ່ງ ຕອນນີ້ກໍປົ່ງຍອດແລ້ວເນາະ. ແຕ່ວ່າຊ່ວງຍາມແລ້ງມັນຊິປົ່ງຍອດບໍ່ໄດ້ດີຄືຊ່ວງຍາມຝົນທຸກຄົນ ເພາະວ່າເຮົາໃຫ້ນ້ຳມັນບໍ່ໄດ້ເນາະ ເຮົາບໍ່ມີລະບົບນ້ຳຄືແບບນີ້ເນາະ ເຮົາຫົດບໍ່ໄດ້ວ່າຊັ້ນຊະ. ເຮົາບໍ່ມີລະບົບນ້ຳ ແລ້ວກໍຫົດນ້ຳບໍ່ໄດ້ ເຮົາຫົດນ້ຳບໍ່ໄດ້ ມັນກໍຊິບໍ່ງາມປານໃດເນາະ ມັນຊິບໍ່ຄືຍາມຝົນ ເພາະວ່າຍາມຝົນມັນປົ່ງຍອດດີ ແລ້ວກໍປົ່ງຍອດໄວທຸກຄົນ. ສາເຫດທີ່ຫົດນ້ຳບໍ່ໄດ້ກໍຄືເຮົາຄາລົກມັນເນາະ ເພາະວ່າເຮົາເຮັດສວນມັນນຳແດ່ ກໍເລີຍວ່າແບ່ງເວລາລົກມັນແດ່ ແລ້ວກໍຫົດສວນແດ່ເນາະ. ຕອນນີ້ປົ່ງຍອດຂຽວງາມ ແຕ່ກໍຢາກຊ້າແດ່ເນາະ ໃຫຍ່ຊ້າແດ່ ເພາະວ່າຍາມແລ້ງດິນແຫ້ງແລ້ງຫຼາຍ ເຮົາບໍ່ມີນ້ຳຫົດ ຫົດນ້ຳບໍ່ພຽງພໍເນາະ.